ອັນຍອງເຊໂຍ ສະບາຍດີທຸກຄົນ. ມື້ນີ້ເນາະ ໝໍຊິມານຳສະເໜີປະໂຫຍກທີ່ທ່ຽວໄປໂຮງຮຽນເນາະ, ການໄປໂຮງຮຽນວ່າຊັ້ນຊະ. ມີເອື້ອຍຄົນໜຶ່ງລາວແບບຄອມເມັນຖາມເຂົ້າມາເນາະ, ໝໍກໍເລີຍຈະເອົາມາເຮັດຄລິບຕອບໃຫ້ທຸກຄົນໄດ້ຮູ້ນຳກັນເລີຍເນາະ. ບາງທີມີຄົນຢາກຮູ້ເພີ່ມເຕີມເນາະ ວ່າແບບການໄປໂຮງຮຽນ ປະໂຫຍກໂຕນີ້ເນາະ ແບບໃນສະຖານະການແນວນີ້ເນາະ ມີປະໂຫຍກໃດເດທີ່ແບບສຳຄັນຫັ້ນນະ, ໝໍກໍຈະຍົກຕົວຢ່າງມາໃຫ້ເນາະ ໃນຈຳນວນໜຶ່ງວ່າຊັ້ນຊະ. ໄປໂຮງຮຽນ ພາສາເກົາຫຼີວ່າຈັ່ງໃດເນາະ? ໄປໂຮງຮຽນກໍຄືເນາະ ຮັກໂກເອຄາໂຍ ຮັກໂກເອຄາໂຍ ໄປໂຮງຮຽນເນາະ. ແຕ່ວ່າຢູ່ເກົາຫຼີເນາະ ກ່ອນທີ່ອອກຈາກບ້ານເນາະ ກໍຈະມີຄຳເວົ້າຄຳວ່າເດເນາະ, ເວລາກັບມາກໍຈະມີຄຳເວົ້າຄຳວ່າເປັນການທັກທາຍກ່ອນໄປກ່ອນກັບເນາະ. ເວລາກັບຫັ້ນນະ ກໍຈະມີຄຳເວົ້າຄຳວ່າເນາະ. ກ່ອນທີ່ເຮົາຈະໄປອອກຈາກເຮືອນເນາະ ເຮົາຈະໃຊ້ຄຳວ່າ 전 다녀오겠습니다 ຫຼືວ່າ 다녀오겠습니다 ກໍໄດ້ຄືກັນເນາະ, ຕັດໂຕທີ່ແບບ D ອອກກໍໄດ້ຄືກັນເນາະ ຫຼືຈະເວົ້າໄດ້ເປັນຮູບປະໂຫຍກແບບຮູບໂຍ ກໍແບບ 다녀올게요 ກໍໄດ້ຄືກັນເນາະ, 다녀올게요 ກໍໄດ້ຄືກັນເນາະ. ກໍຄືຄວາມໝາຍນະຄືອັນດຽວກັນເນາະ, ກໍຄືຈະໄປກັບຢ່າງດີໆຫັ້ນເອງເນາະ. ແລ້ວເວລາເຮົາກັບມາເຮືອນເນາະ ມາຮອດເຮືອນ ເຮົາກໍຈະມີຄຳເວົ້າຄຳວ່າໜ້ອຍໜຶ່ງເນາະ, ກໍຄ້າຍໆກັນເລີຍເນາະ, ກໍຄື 전 다녀왔습니다 전 다녀왔습니다 ຫຼືວ່າຈະເວົ້າວ່າ 다녀왔어요 다녀왔어요 ກໍໄດ້ຄືກັນເນາະ, ກໍຄືກັບມາຢ່າງປອດໄພ ກັບມາແລ້ວເດີ ກໍໄດ້ ແບບເປັນການບອກກ່າວຜູ້ໃຫຍ່ທີ່ຢູ່ໃນເຮືອນ ຫຼືວ່າເປັນແບບພໍ່ແມ່ບໍຫັ້ນນະ. ແລະເວລາໄປໂຮງຮຽນເນາະ ໄປໂຮງຮຽນຢູ່ເກົາຫຼີສ່ວນຫຼາຍເນາະ ຖ້າບໍ່ຍ່າງໄປກໍຄືໃຊ້ລົດສາທາລະນະເນາະ, ໃຊ້ແບບເປັນ 버스 ເນາະ ສ່ວນຫຼາຍເນາະ, 버스 ກໍຄືລົດເມນັ້ນເອງເນາະ. ເຮົາຈະບອກວ່າຂີ່ລົດເມໄປໂຮງຮຽນ ເວົ້າແນວໃດເນາະ? ເຮົາກໍຈະເວົ້າໄດ້ແບບນີ້ເນາະ, 버스를 타고 학교에 가요. 버스를 타고 학교에 가요. ກໍຄືຂີ່ລົດເມໄປໂຮງຮຽນນັ້ນເອງເນາະ. ຖ້າແບບມີພໍ່ມີແມ່ເນາະ ໂທຫາເນາະ 전화 ກໍຄືໂທຫາແບບ 뭐 하고 있어 ຖາມແບບນີ້ເນາະ ກໍສາມາດຕອບໄດ້ເນາະ, ກໍແບບວ່າ 학교에 가고 있어요. 학교에 가고 있어요. ກໍຄືກຳລັງໄປໂຮງຮຽນນັ້ນເອງເນາະ, ກຳລັງໄປໂຮງຮຽນ ຂີ່ລົດກຳລັງໄປໂຮງຮຽນນັ້ນເອງເນາະ. ແລ້ວຖ້າເຮົາຮອດໂຮງຮຽນແລ້ວ ເຮົາຈະຕອບເວົ້າແນວໃດເນາະ? ຖ້າແບບຮອດໂຮງຮຽນແລ້ວເດີຫັ້ນນະເນາະ ເຮົາກໍຈະເວົ້າໄດ້ວ່າ 학교에 도착했어요. 학교에 도착했어요. ກໍຄືຮອດໂຮງຮຽນແລ້ວນັ້ນເອງເນາະ. ແລ້ວໄປໂຮງຮຽນ ເຮົາໄປເຮັດຫຍັງ? ເຮົາໄປຮຽນໜັງສືແມ່ນບໍ່? ກໍຈະເວົ້າໄດ້ວ່າ 학교에서 공부해요. 학교에서 공부해요. ກໍຄືໄປຮຽນໜັງສືຢູ່ໂຮງຮຽນນັ້ນເອງເນາະ, ໄປໂຮງຮຽນຮຽນໜັງສືຫັ້ນເອງເນາະ. ເວລາຮຽນເດ ເວົ້າແນວໃດເນາະ? ເວລາຮຽນເນາະ ເຮົາກໍຈະເວົ້າໄດ້ວ່າ 수업 시간 수업 시간 ກໍຄືເປັນເວລາຮຽນນັ້ນເອງເນາະ. ແລະເວລາຮຽນເນາະ ເຂົາເຈົ້າແບບສົ່ງສຽງດັງເນາະ, ເຮົາຢາກບອກວ່າແບບມິດໆໃຫ້ແດ່ເນາະ, ເຮົາກໍຈະເວົ້າແບບສຸພາບໄດ້ເລີຍເນາະວ່າ 죄송한데 좀 조용히 해주시겠어요? 죄송한데 좀 조용히 해주시겠어요? ກໍຄື ຂໍໂທດເດີ ແຕ່ວ່າກະລຸນາງຽບໃຫ້ແດ່ນັ້ນເອງເນາະ. ເວລາເຮົາຮຽນແລ້ວໆເນາະ ແບບເຮົາກໍສາມາດສົນທະນານຳໝູ່ໄດ້ເນາະ, ແບບໝູ່ຖາມວ່າ ຮຽນແລ້ວໆ ຖ້າຮຽນແລ້ວໆ ຈະໄປໃສ? ເຂົາຖາມແບບນີ້ເນາະ, ເຮົາກໍຈະຕອບໄດ້ວ່າ ກໍຈະເວົ້າແບບນີ້, ເຂົາກໍຈະເວົ້າແບບນີ້ເນາະ, 공부는 끝나면 어디에 가요? 공부는 끝나면 어디에 가요? ກໍຄື ຖ້າຮຽນແລ້ວໆຈະໄປໃສນັ້ນເອງເນາະ ຖາມເຮົາ ແລ້ວເຮົາຈະຕອບວ່າແນວໃດເນາະ. ເຮົາກໍສາມາດແບບປ່ຽນສະຖານທີ່ໄປເລື້ອຍໆໄດ້ເລີຍເນາະ. ຖ້າຈະໄປເຮືອນເນາະ ກໍເອົາເຮືອນມາໃສ່ໄດ້ເລີຍເນາະ. ດຽວຕົວຢ່າງເນາະ ໝໍຈະຍົກແບບເປັນໄປເຮືອນນັ້ນເອງເນາະ. 공부는 끝나면 집에 가요. 공부는 끝나면 집에 가요. ກໍຄື ຖ້າຮຽນໜັງສືແລ້ວ ຂ້ອຍຈະກັບເຮືອນນັ້ນເອງເນາະ. ແລ້ວໝູ່ກໍຈະຖາມມາເນາະວ່າ ໄປເຮືອນແລ້ວເຮັດຫຍັງເນາະ. ເຂົາເຈົ້າກໍຈະຖາມໄດ້ແບບນີ້ເນາະ. 집에 가서 뭐 해요? 집에 가서 뭐 해요? ກໍຄື ໄປເຮືອນແລ້ວເຮັດຫຍັງຫັ້ນເອງເນາະ. ເຮົາກໍຕອບເຂົາໄປເລີຍເນາະ. ແຕ່ວ່າໝໍຈະຍົກຕົວຢ່າງວ່າ ໄປເຮືອນແລ້ວຈະເຮັດການບ້ານແບບທີ່ເຮົາຮຽນມາມື້ນີ້ຫັ້ນນະເນາະ. ກໍຕອບໄປເລີຍເນາະ ກໍແຕ່ວ່າ 집에 가서 숙제를 해요. 집에 가서 숙제를 해요. ເນາະ ກໍຈະຕອບແບບນີ້ເນາະ ແບບວ່າໄປເຮືອນແລ້ວກໍຈະເຮັດການບ້ານເນາະ ຈະເຮັດວຽກບ້ານວ່າຊັ້ນສາ. ເຮົາກໍຈະລາກັນເນາະ ບັດນີ້ເນາະ ກໍຄື ເອົາໄວ້ແບບ ເອົາໄວ້ພົບກັນໃໝ່ມື້ອື່ນເດີເນາະ ຫຼືວ່າແບບສາມາດປ່ຽນໄດ້ເນາະ ຫຼືວ່າແບບຈະເປັນແບບວັນຈັນ ວັນສຸກ ວັນເສົາ ອີ່ຫຍັງກໍວ່າກັນໄປເນາະ ແບບເອົາມາໄວ້ທາງໜ້ານີ້ເນາະ. ຄຳວ່າ 내일 ກໍຄືເນາະ ມື້ອື່ນເນາະ. ໂຕນີ້ເນາະ ສາມາດປ່ຽນໄດ້ເນາະ ຈະເອົາແບບເປັນ 월요일 화요일 ອີ່ຫຍັງກໍວ່າກັນໄປ ມັນສາມາດເນາະ ທຸກຄົນສາມາດປ່ຽນໂຕນີ້ໄດ້ເລີຍເນາະ. ໂຕນີ້ເນາະ ຈະເວົ້າວ່າມື້ອື່ນເຈີກັນເນາະ ເຮົາກໍຈະເວົ້າແບບນີ້ 내일 또 봐요. 내일 또 봐요. ກໍຄື ມື້ອື່ນເຈີກັນເນາະ. ນີ້ກໍຄືເປັນຄຳສຸພາບທົ່ວໄປເນາະ ຫຼືວ່າແບບຈະເວົ້າກັບຜູ້ໃຫຍ່ເນາະ ກໍເວົ້າແບບນີ້ 내일 또 뵙겠습니다. 내일 또 뵙겠습니다. ກໍຄືເວົ້າກັບຜູ້ໃຫຍ່ເນາະ ມື້ອື່ນເຈີກັນຄືກັນເນາະ. ແລ້ວແບບ ບາຍບາຍ 안녕 ກໍແບບນີ້ກໍໄດ້ຄືກັນເນາະ ຫຼືວ່າເວົ້າແບບຄົນສະໜິດ ແລ້ວກໍແບບ อ๋อ 잘 가요 ກໍໄດ້ຄືກັນເນາະ ກໍຄືແບບ ບາຍບາຍ ໄປດີໆເດີເຮີ້ຍ ກໍປະມານນີ້ເລີຍເນາະ. อ๋ອ 잘 가요 ກໍແບບເປັນແບບເປັນໝູ່ຄູ່ວ່າຊັ້ນສາ ຫຼືວ່າແບບເວົ້າແບບສຸພາບເນາະ ກໍຄື 네 안녕히 가세요. 네 안녕히 가세요. ກໍຄືແບບເວົ້າຄວາມໝາຍອັນດຽວກັນ ແຕ່ວ່າເວົ້າກັບຜູ້ໃຫຍ່ນັ້ນເອງເນາະ ກໍຄືໄປ 안녕히 가세요 ເນາະ ບາຍບາຍ ໄປ ບ້ານເຮົາກໍຄືເນາະ ບ້ານເຮົາກໍຄືບາຍບາຍນັ້ນແຫຼະ ກໍຈະມີປະມານນີ້ເນາະ ຫຼືວ່າແບບໃຜແບບສົງໄສເນາະ ມີປະໂຫຍກຕົວໃດທີ່ຢາກຮູ້ເນາະ ກໍພິມປະໂຫຍກພາສາລາວປະໄວ້ ດຽວໝໍຈະມາຕອບໃຫ້ທຸກຄົນເນາະ ເພາະວ່າໝໍກໍຄິດບໍ່ອອກຄືກັນວ່າຈະເອົາອີ່ຫຍັງມາແດ່ເນາະ ບໍ່ຮູ້ວ່າແບບ ຖ້າແບບຫຼາຍເກີນໄປກໍຄືຄລິບມັນຈະຍາວເກີນໄປ ແລ້ວທຸກຄົນຈະຟັງບໍ່ຈົບຫັ້ນນະເນາະ. ເອົາໄວ້ຖ້າໃຜມີຄຳຖາມກໍສາມາດຖາມກັນເຂົ້າມາໄດ້ເນາະ. ສຳລັບມື້ນີ້ເນາະ ໝໍກະຈະຂໍຕົວລາໄປກ່ອນເນາະ ເອົາໄວ້ພົບກັນໃໝ່ຄລິບໜ້າ. ສະບາຍດີທຸກຄົນ.